ສະບາຍດີທ່ານຜູ້ຊົມ, ອັນນີ້ຄືໃນຄ່ຳຄືນບຸນດ່ານມົນທ່ານຜູ້ຊົມ, ກໍເລີຍບັນຍາກາດກໍຊິປະມານນີ້ທີ່ທ່ານຜູ້ຊົມເຫັນໃນຂະນະນີ້ແຫຼະນີ້. ຮ້ານຄ້າຮ້ານຂາຍນີ້ ປະຊາຊົນຂຶ້ນມາຂາຍຢູ່ດ່ານມົນ ຢູ່ຊາຍພູສັງແຮໄດ໋ນີ້ທ່ານຜູ້ຊົມ, ໃນຍາມຄ່ຳຄືນເດີນີ້ເດີ. ເບິ່ງນຳກັນນີ້ ຄວາມສວຍສົດງົດງາມຂອງບັນຍາກາດໃນຍາມຄ່ຳຄືນນີ້ແຫຼະທ່ານຜູ້ຊົມ. ນີ້ມີຄົນມານີ້ຫຼາຍບ້ານໄດ໋ ຢູ່ເຂດນີ້ກະມີເທດສະການປະມານນີ້ແຫຼະ ເຂົາກໍມານີ້ ສຽງລົດສຽງລາງກໍມາເບິ່ນຢູ່ແຖວນີ້ກໍມີ. ໂອ້ ນີ້ບັນຍາກາດນີ້ທ່ານຜູ້ຊົມ, ອັນນີ້ຄືພະລານຫີນເລີຍນີ້ທ່ານຜູ້ຊົມ. ນີ້ຮ້ານຄ້າຮ້ານຂາຍຢູ່ໃນກາງປ່າກາງດົງໄດ໋ນີ້, ມີເທດສະການປີໜຶ່ງມີໜຶ່ງຫົນ. ນີ້ປະຊາຊົນກໍຫຼາຍບ້ານຫຼາຍຊ່ອງກໍມາເບິ່ງກັນເດ້ ມາທ່ຽວມາຊົມແຫຼະນີ້. ຍ່າກໍມາຄັ້ງແລກເລີຍນີ້, ບັນຍາກາດແບບນີ້ຫາຊົມໄດ້ຍາກທ່ານຜູ້ຊົມ. ງານດ່ານມົນນີ້ກໍຈັດທຸກປີທ່ານຜູ້ຊົມ, ເຂົາຊິຈູດບັ້ງພຸນີ້ ບັ້ງພຸທີ່ເຮົາເຫັນຢູ່ໃນຂະນະນີ້ນີ້ ທຸກປີໄດ໋ ສະຫຼອງນີ້. ເມື່ອເຂົາຂຶ້ນມາແລ້ວນີ້ ບັ້ງໃຜບັ້ງມັນນີ້ ມາແຕ່ເຂດໃນໝອກໃນເມືອງກໍມາເຕົ້າໂຮມກັນທ່ານຜູ້ຊົມ. ເອົາ ເຮົາຊິຖ່າຍບັນຍາກາດອ້ອມໆໃຫ້ທ່ານຜູ້ຊົມຮັບຊົມນຳກັນເດີທ່ານຜູ້ຊົມເດີ. ໝາຍມີ ທານະບັດປັດໄຈ ດອກໄມ້ຂັນຫ້າເຜິ້ງທຽນ ເປັນຂອງຊອບທຳ ໄດ້ມາແລ້ວໂດຍທຳ ນັບວ່າເປັນຂອງທານອັນປະເສີດ ເກີດຈາກບຸນຄຸນຂອງພະແມ່ໂພສົກເຈົ້າ. ຂໍໃຫ້ໄດ້ໂປດສາສະໜາຂອງພະສີອານ ອັບຈະມາຈົນພາຍພາກຂ້າງໜ້ານັ້ນກໍຂ້າເຖີດ. ສາທຸ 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 ປາລິສຸດໂທ ອະນຸໂມທາມິ. ເອົາ ຮັບພອນ ຕຽມນ້ຳຢົງນ້ຳຢາດເລີຍເດີ. ຍະຖາ ວາລິວະຫາ ປູຣາ ປະລິນຕິ ສັງຄະລັງ ເອວະເມວະ ອິໂຕ ທິນນັງ ເປຕະນັງ ອຸປະກັບປະຕິ. ອິຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດໂຕ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະ ສັບພະໂລໂກ ວິນັສສັນຕຸ ມາ ເຕ ພະວັດວັນຕັງ ປາລິຍາຕະໂຍ ອາຍັນຕະໂກ ທັກຂິນາ ທິນນາ ສັງຄະເມ ທຸປາທິ ຕິຕາທິຄາຣັດຕັງ ອິຕາຍະ ສາທານະໂສ ອຸປະກັບປະຕິ ໂສ ຍາຕິທຳໂມ ຈະ ອາຍັງ ນິຄາຕິໂຕ ປູຊາຈະ ສັດຕາ ອຸລາລາ ພະລັນຈະ ພິກຂຸນາມະນຸປະຕິນນັງ ຕຸມຫິ ປຸນຍັງ ປະສຸດຕັງ ອະນັບປະຄັນຕິ ສາທຸ ສັບເພ ສັດຕາ ອະເວລາ ໂຫນຕຸ ສັບເພ ສັດຕາ ອະພະຍາປັດຊາ ໂຫນຕຸ ສັບເພ ສັດຕາ ອະນີຄາ ໂຫນຕຸ ສັບເພ ສັດຕາ ສຸຂີ ອັດຕານັງ ປະລິຫາຣັນຕຸ ສຸຂີ ສຸຂີ. ມ່ອນຍາທ່ານສົມຈິດກ່ອນເດີ. ສະບາຍດີທ່ານຜູ້ຊົມ ນີ້ດ່ານມົນເດີ ນີ້ເດີ ນີ້ຖ່າຍບັນຍາກາດດ່ານມົນ ຂວາສາຍພູສັງແຮເດ້ນະ ສາຍພູສັງແຮ ເຫັນກຸດທຸກປີ ໂດຍ ແຕ່ສາລາຮອຍພະບາດແຕ່ຫົວ ເນາະ. ໄປ ເມືອນຳບໍ່ ເມືອນຳບໍ່? ມັນເລີ່ມທາງທະເລສາບເລີຍ ທາງຂຶ້ນເປັນແລ່ນລັອກ. ວິບາກອອຟໂຣດ. ບໍ່ໄດ້ຂຶ້ນຫຍັງເລີຍນັດ ເຂົາໃຫ້ຂຶ້ນຫຍັງ ຍ່າງເລີຍບາດນີ້ ມາທາງນີ້. ບັນຍາກາດໃນຍາມເຊົ້າໆ ທ່ານຜູ້ຊົມ ອັນນີ້ກໍຄົນມາຫຼາຍບ້ານຫຼາຍຊ່ອງໄດ໋ນີ້ ມານີ້ ບຸນນີ້ມາໂຮມກັນຢູ່ບ່ອນນີ້ ແລ້ວກໍດຽວນີ້ກໍກຳລັງກັບ ທ່ານຜູ້ຊົມນີ້ ບັນຍາກາດແຄມຂ້າງທາງ ທີ່ປະຊາຊົນມາຫຼາຍບ່ອນຫຼາຍທີ່ເນາະ ກຳລັງຈະກັບນີ້ ຈະຂ້າມນ້ຳນີ້ກັບ ຕ້ອງຜ່ານແມ່ນ້ຳນີ້ຕະຫຼອດເດ້ ຖ້າເຮົາເມືອທາງນີ້ນະ ມັນມີຫຼາຍທາງທີ່ໃຫ້ເຮົາຂ້າມນະທ່ານຜູ້ຊົມ ມີຫຼາຍຈຸດຫຼາຍບ່ອນທີ່ໃຫ້ເຮົາຂ້າມໄປນະ ເຮົາຈະຂ້າມບ່ອນໃດກໍໄດ້ທ່ານຜູ້ຊົມ. ບັນຍາກາດນີ້ກໍດີໆໄດ໋ນີ້ ໃນຍາມນີ້ຫັ້ນ ນ້ຳມັນຊຸ່ມເດ້ ຕົ້ນໄມ້ໃບຫຍ້າກໍຂຽວ ບ່ອນອື່ນນີ້ກໍຍັງແຫ້ງແລ້ງ ແຕ່ບ່ອນນີ້ຫັ້ນ ອຸດົມສົມບູນນີ້ທ່ານຜູ້ຊົມ ເບິ່ງແມ ຕົ້ນໝອກຕົ້ນໄມ້ ຕົ້ນໄມ້ໃບຫຍ້ານີ້ ໂອ້ຍ ງາມຫຼາຍທ່ານຜູ້ຊົມ ແນມເບິ່ງນີ້ບັນຍາກາດ ບັນຍາກາດ ນີ້ອ້ອມໆ ຕົ້ນໝອກຕົ້ນໄມ້ ໂອ້ຍ ຂຽວທ່ານຜູ້ຊົມ ສວຍສົດງົດງາມ ຕົ້ນໄມ້ໃບຫຍ້າເດີນີ້. ອັນນີ້ຫົນທາງຂຶ້ນໄດ໋ນີ້ ຫົນທາງຂຶ້ນຕັ້ງແຕ່ຫ້ວຍ ຕັ້ງແຕ່ຫ້ອງນັ້ນ ກໍເລີຍຖ່າຍບັນຍາກາດນີ້ໃຫ້ທ່ານຜູ້ຊົມເບິ່ງນຳກັນນີ້ ບັນຍາກາດແຄມຂ້າງທາງນີ້. ອັນນີ້ມັນກໍຂຶ້ນຍາກແດ່ທ່ານຜູ້ຊົມ ບັນຍາກາດກໍຊິທຸລັກທຸເລແດ່ທ່ານຜູ້ຊົມ ທີ່ເຮົາເຫັນຢູ່ໃນຂະນະນີ້ແຫຼະ. ເອົາ ຕິດຕາມນຳກັນເດີທ່ານຜູ້ຊົມເດີ ຈະຖ່າຍໃຫ້ເບິ່ງສຸດທາງພຸ້ນແຫຼະ ຖ້າເປັນໄປໄດ້ນະ ກໍເບິ່ງໄປເລື້ອຍໆເດີທ່ານຜູ້ຊົມ ຕິດຕາມນຳກັນເດີ. ບໍ່ມີດອກ ໂອ້ ຄິດ. ໂດຍ. ນີ້ຄືການທຳມະຊາດ ນີ້ເນາະ ໂອ້ ທຳມະຊາດ ທຳມະຊາດດ່ານມົນ. ນີ້ເບິ່ງຫັ້ນ ສິລະປະລ້ວນໆ. ທຳມະຊາດລ້ວນໆ. ງາມເຫຼືອງໆ.